ສະບາຍດີທຸກຄົນ ກັບທັກທາຍ ສະຫວັດດີຄັບ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ມື້ນີ້ກໍມາພົບມາພໍ້ກັບບ່າວຈິດບ້ານໂຄກອີກແລ້ວເນາະພີ່ນ້ອງເອີຍ. ມື້ນີ້ບ່າວຈິດຊິພາທຸກຄົນມາເບິ່ງໜ້າວຽກໜ້າງານຂອງບ່າວຈິດເນາະ ວ່າບ່າວຈິດເຮັດງານຫຍັງເນາະ. ນີ້ເລີຍເນາະພີ່ນ້ອງເອີຍ ຕອນນີ້ບ່າວຈິດກະມາເຮັດງານຢູ່ຝັ່ງໄທກະໄດ້ປະມານ 2 ເດືອນແລ້ວເນາະ ມາເຮັດງານຢູ່ຮ້ານໂຣຕີເນາະພີ່ນ້ອງເອີຍ. ນີ້ຊີວິດປະຈຳວັນຂອງບ່າວຈິດກະຈະປະມານນີ້ເນາະ ຕີໂຣຕີ ໜ້າທີ່ຫຼັກເນາະພີ່ນ້ອງເອີຍ. ນີ້ ມື້ນີ້ກະຊິມາໂຊການຕີໂຣຕີກ່ອນຈັກໜ້ອຍໜຶ່ງເນາະ. ນີ້ ການຕີໂຣຕີນີ້ກະເຮົາເບິ່ງແບບຊີ້ມັນກະຄືວ່າງ່າຍເດ້ ແຕ່ວ່າມາລອງເຮັດຕົວຈິງມັນກະຄ່ອນຂ້າງທີ່ຈະຍາກເລີຍເນາະ ເພາະວ່າເຮົາກະຕ້ອງຄ່ອຍຕີບໍ່ໃຫ້ແປ້ງມັນແຕກ ຄ່ອຍໆຕີແບບນີ້ເນາະ. ນີ້ ປຶບ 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 ນີ້ ບ່າວຈິດກະຂໍໂຊລີລາແດ່ຈັກໜ້ອຍໜຶ່ງເນາະ. ນີ້ເນາະ ປຶບ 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 ນີ້ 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 ໂອ້ຍເນາະ ບໍ່ໄຫວພີ່ນ້ອງເອີຍ. ນີ້ເນາະ ກະຈະປະມານນີ້ເລີຍ ກວ່າຈະຕີເປັນ ບ່າວຈິດກະຕ້ອງຝຶກເກືອບເປັນເດືອນເນາະ ຈັ່ງຊິໄດ້ຕີເປັນປະມານນີ້ເນາະ. ອັນນີ້ກະຄືການຕີໂຣຕີ. ນີ້ກະຈະໄດ້ປະມານນີ້ເລີຍເນາະ. ບ່າວຈິດມາເຮັດງານຢູ່ບ່ອນນີ້ກະຈະໄດ້ເງິນເດືອນເລີ່ມຕົ້ນຢູ່ທີ່ 9,000 ເນາະພີ່ນ້ອງເອີຍ. ທຸກຄົນວ່າໜ້ອຍຫຼືວ່າຫຼາຍເນາະ. ເດືອນແລກມາໄດ້ 9,000 ແຕ່ວ່າເດືອນທີສອງມານີ້ ເຈົ້ານາຍເພິ່ນຂະຫຍັບໃຫ້ເປັນເດືອນ 10,000 ເນາະ. ທຸກຄົນຄິດວ່າຈັ່ງໃດເນາະ? ພໍເຮັດຢູ່ບໍ່ເນາະພີ່ນ້ອງເອີຍ? ແລະທຸກຄົນເດ ເຮັດງານຫຍັງ ໄດ້ເງິນເດືອນເທົ່າໃດ? ຄອມເມັນມາບອກບ່າວຈິດແດ່ເດີ. ໜ້າວຽກໜ້າງານຂອງບ່າວຈິດໃນແຕ່ລະມື້ໃນແຕ່ລະວັນກໍຈະມີປະມານນີ້ເນາະ ຕີໂຣຕີ ກວ່າຈະຜ່ານໄປໄດ້ໃນແຕ່ລະມື້ກໍບໍ່ແມ່ນງ່າຍເລີຍ ເພາະວ່າບ່າວຈິດມາເຮັດງານຢູ່ບ່ອນນີ້ກໍເຮັດງານ 12 13 ຊົ່ວໂມງເນາະ ກວ່າຈະໄດ້ເລີກງານ ກວ່າຈະກັບໄປພັກຜ່ອນພີ່ນ້ອງເອີຍ. ແຕ່ກໍຕ້ອງອົດທົນເອົາເນາະ ເພາະວ່າການໃຊ້ຊີວິດໃນຍຸກນີ້ສະໄໝນີ້ມັນຕ້ອງເພິ່ງເງິນເປັນຫຼັກເນາະ. ຖ້າວ່າເຮົາຂາດເງິນນີ້ກໍຄືຂາດ ເໝືອນຂາດໃຈເລີຍເນາະພີ່ນ້ອງເອີຍ. ຕອນນີ້ກໍມາສູ້ເພື່ອອະນາຄົດ ເພື່ອຄອບຄົວເນາະ ຫວັງວ່າຈະມີຊີວິດທີ່ດີຂຶ້ນເດີເນາະ. ຈັ່ງໃດກໍບ່າວຈິດກໍຂໍເປັນກຳລັງໃຈໃຫ້ຄົນໃຊ້ແຮງງານເນາະ ໃຫ້ສູ້ໆເນາະ ໃຫ້ຄົນທີ່ໄກບ້ານໄກເມືອງຄືບ່າວຈິດນີ້ແຫຼະ ໃຫ້ສູ້ໆໄປນຳກັນເນາະ. ຢ່າຟ້າວທໍ້ ຢ່າຟ້າວຖອຍ ເກັບເງິນໃຫ້ໄດ້ຫຼາຍໆກ່ອນ ຈັ່ງຄ່ອຍກັບໄປພັກຜ່ອນຢູ່ບ້ານເຮົານີ້ເນາະພີ່ນ້ອງເອີຍ. ເອົາ ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີ.